ດຽດ. ເອ ມີນ້ຳ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ ກໍຄືມື້ນີ້ນີ້ແມ່ນເຮົາຊິເຂົ້າມາເອົາອ້ອຍເນາະ, ນີ້ແຫຼະ ອ້ອຍຂອງເຮົາທາງນີ້ເນາະ. ເຮົາຕັດໆ ແລ້ວກະໃສ່ກະພານີ້ແຫຼະ ສອງກະພາ ແລ້ວກະກັບເມືອບ້ານເນາະ, ເຮົາໄປ ປັ້ນຢູ່ບ້ານເນາະ. ອ້ອຍນີ້ ກໍຄືອ້ອຍນີ້ເຮົາປັ້ນຈະເຮັດນ້ຳອ້ອຍນີ້ປະສົມກັບຢາສູບເນາະ. ກໍຄືເຮົາກັບເມຍນີ້ຈະບໍ່ໄດ້ສູບເນາະ ຢາສູບ, ແຕ່ວ່າເຮົາກໍຕ້ອງໄດ້ເຮັດໃຫ້ພໍ່ໃຫ້ແມ່ ທັງເມຍ ແລ້ວກໍທັງບ່າວຍືງເນາະ. ກໍຄືຢາສູບນີ້ເຮົາປູກຂ້າງຫຼັງນີ້ ບໍ່ແມ່ນວ່າເຮົາກັບເມຍສູບ, ເຮົາກໍບໍ່ໄດ້ສູບແຕ່ນ້ອຍແຫຼະ, ແຕ່ວ່າເຮົາຈະເຮັດໃຫ້ອັນນີ້ກໍເພື່ອພໍ່ແມ່ ແລ້ວກໍພີ່ນ້ອງ ຫຼືວ່າພີ່ນ້ອງທີ່ມາຢ້ຽມຢູ່ບ້ານເຮົານີ້. ຖ້າວ່າພີ່ນ້ອງມາຢ້ຽມ ເຮົາຕ້ອງໄດ້ປັ້ນປອກໃຫ້ເຂົາເຈົ້າສູບເນາະ, ເພາະວ່າຄົນລຸ້ນກ່ອນໆນີ້ ລຸ້ນພໍ່ລຸ້ນແມ່ນີ້ ເຂົາເຈົ້າສູບເບິດເນາະ ຢາສູບ. ແຕ່ວ່າລຸ້ນມາຫຼັງໆອັນນີ້ກະສ່ວນໜ້ອຍແຫຼະຊິໄດ້ສູບຢາເນາະ. ເອົາ ໂອເຄເນາະ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ. ສຳລັບມື້ນີ້ເນາະ ເຮົາຊິພາເມຍນະໄປຕັດອ້ອຍເນາະ, ຫຼັງຈາກເຮົາຕັດແລ້ວ ຍັດໃສ່ກະພາ ແລ້ວກະຈຶ່ງກັບບ້ານເນາະ, ມາເຮັດກິນເຮັດຢາກຢູ່ບ້ານເນາະ. ແຕ່ວ່າຕອນນີ້ນີ້ ຂ້ອຍກັບນ້ອງພອຍນີ້ຊິໄປຫົດຜັກກ່ອນ ໃຫ້ເມຍໄປຕັດກ່ອນເນາະ ອ້ອຍ. ເຮົາຊິຫົດພືດຜັກແລ້ວ ແລ້ວກະມາຕັດອ້ອຍນຳເມຍຄືກັນເນາະ. ເອົາ ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວເລີຍ. ອັນນີ້ເຮົາຈະເລີ່ມອອກເລີຍເນາະພີ່ນ້ອງເນາະ. ອ້ອຍຂອງເຮົານີ້ແມ່ນຢູ່ນີ້ແຫຼະ ແຖວລຸ່ມຫັ້ນເນາະ. ເມຍອອກໄປຕັດກ່ອນເລີຍເນາະ ນີ້. ແລ້ວຂ້ອຍກັບນ້ອງພອຍນີ້ຍັງຫົດຜັກ, ຫົດຜັກແລ້ວເຮົາກໍຊິໄປຕັດນຳ. ຄືເຮົາຕັດເອົາໂຕໃດແບບຕົ້ນແກ່ໆ ສູງໆ ເຮົາຕັດເອົາເລີຍນີ້. ຖ້າວ່າເຮົາຕັດອອກຕົ້ນໂຕສູງໆ ອັນນີ້ມັນຈະອອກໜໍ່ໄດ້ຫຼາຍ, ມັນແຕກໜໍ່ໄດ້ຫຼາຍເນາະ, ມັນຈະງາມອີກເນາະ. ໂຕແກ່ໂຕເຮົາປູກນີ້ເຮົາຕັດອອກເນາະ, ຕັດເອົາມາປັ້ນເຮັດນ້ຳອ້ອຍ ຫຼືວ່ານ້ຳຢາສູບເນາະ. ໄປນ້ອງພອຍ ເຮົາໄປຫົດຜັກ. ນ້ອງພອຍ ໄປ ນີ້ເອົາບົວນີ້ ເຮົາໄປຫົດຜັກໄປ. ນ້ອງພອຍຖືບົວ ເຮົາຊິໄປຫົດຜັກໄປ. ວຽກຂອງເຮົານີ້ແຕ່ລະມື້ກະແບບນີ້ແຫຼະພີ່ນ້ອງເນາະ, ເຂົ້າໄຮ່ກໍຕ້ອງໄດ້ມາຫົດພືດຜັກ ເກັບພືດຜັກເນາະ ແຕ່ລະມື້. ວ່າອ້ອຍຂອງເຮົາກະໜ້າຈະໄດ້ສອງກະພານີ້ແຫຼະນີ້, ຕັດເອົາຕົ້ນສູງໆນີ້ ຕົ້ນແກ່ໆ ຕັດອອກເລີຍ. ນີ້ ເຮົາຊິຫົດຜັກກ່ອນ, ນ້ອງພອຍຖືບົວມາແລ້ວ. ນີ້ເຮົາຈະເອົາຂີ້ໄກ່ມາໃສ່ຜັກບົ່ວຂອງເຮົາເນາະ. ຫຼືວ່າໃສ່ຝຸ່ນ. ເຮົາໃສ່ຝຸ່ນແລ້ວ ເຮົາກະມາຫົດເລີຍອີກ. ຕອນນີ້ກະລຽບຮ້ອຍ ເຮົາຫົດພືດຜັກຂອງເຮົາ. ອັນນີ້ເຮົາຊິລົງໄປຕັດອ້ອຍກັບເມຍເລີຍຢູ່ລຸ່ມ. ນີ້ ໂຕນີ້ນີ້ເອົາໄວ້ເຮັດແນວນີ້ ໂຕນີ້ນີ້. ນີ້ ໂຕມັນແກ່ແບບນີ້ແຫຼະ ເຮົາຈະຕັດອອກເນາະ. ນີ້ ຕົ້ນແກ່ນີ້ ນ້ອງພອຍກິນອ້ອຍ. ຫວານບໍ່ນ້ອງພອຍ? ຫວານ. ກິນສົດໆເລີຍ ຢູ່ສວນອ້ອຍພີ່ນ້ອງເນາະ ກິນອ້ອຍ. ອັນນີ້ກະລຽບຮ້ອຍ ເຮົາຕັດນີ້ ເຮົາຈະຂົນເລີຍເນາະ. ນີ້ ຕ ອອກກອງໄປຄົ້ນຢູ່ບ່ອນຖຽງຂອງເຮົາ. ນ້ອງພອຍກໍຄົ້ນ ອັນນີ້ແມ່ນສ່ວນຍອດມັນ ເອົາໄວ້ເຮັດແນວປູກ. ນ້ອງພອຍກໍລົງມາຄົ້ນເລີຍ. ເຮົາຈະຄົ້ນເລີຍ ຄົ້ນມາໄວ້ຢູ່ນີ້ແຫຼະ. ຕອນນີ້ກະລຽບຮ້ອຍນີ້ ເຮົາຕັດອ້ອຍຂອງເຮົານີ້ ໜ້າຈະໄດ້ສອງກະພາກວ່ານີ້ແຫຼະນີ້. ຈັ່ງໃດເຮົາຍັດໃສ່ກະພານີ້ ບາງທີໄດ້ສາມກະພາ. ສ່ວນຍອດມື້ນີ້ນີ້ ເຮົາຈະເອົາໄປແຊ່ນ້ຳເນາະ. ມື້ໃດມີໂອກາດ ຫຼືວ່າມີເວລາຮອດຍາມປູກ ເຮົາກໍເອົາຍອດນີ້ແຫຼະມາປູກ ປູກຕໍ່ເນາະ. ຕົວນີ້ແຫຼະ ເຮົາຕັດອີກນີ້ມັນຍາວ ຕັດສັ້ນໆ ຍັດໃສ່ກະພາຈັກໜ້ອຍ ແລ້ວກໍເຈຍເອົາກັບບ້ານ. ອັນນີ້ເຮົາຈະຕັດເລີຍເນາະ ຕັດແລ້ວກໍມາຍັດໃສ່ກະພາ. ຕົວໃດມັນຍາວເນາະ ແຕ່ວ່າຕົວສັ້ນແບບນີ້ນີ້ເຮົາຈະບໍ່ຕັດ. ໂອ້ຍ ນາງໂຕມນີ້ ອັນນີ້ເມຍຈະຕັດເລີຍ ຕົວໃດມັນຍາວເນາະ. ຕອນນີ້ກະລຽບຮ້ອຍພີ່ນ້ອງ ຍັດພໍດີສອງກະພາເລີຍ. ຄິດວ່າເມື່ອກີ້ນີ້ສາມກະພາ ແຕ່ວ່າຍັດໄປຍັດມານີ້ ພໍດີເຕັມສອງກະພາເລີຍ. ສ່ວນຍອດຫັ້ນແມ່ນເຮົາເອົາໄປແຊ່ນ້ຳຈັກໜ້ອຍ. ອັນນີ້ແມ່ນເຮົາຈະເອົາໄປແຊ່ນ້ຳເນາະ ຈຸ່ມມາ ສົ້ນມັນນີ້ແຫຼະ ນີ້ ຈຸ່ມໄວ້ໃສ່ນ້ຳ ບໍ່ໃຫ້ມັນແຫ້ງເນາະ. ຕອນນີ້ເຮົາກະຊິກຽມມາກັບບ້ານເລີຍພີ່ນ້ອງເນາະ. ເຈົ້າ ໄປເມືອນ້ອງພອຍ. ໄດ້ ໜັກເດີພີ່ນ້ອງເນາະ. ນ້ອງພອຍຊິໄດ້ຍ່າງແຫຼະ ບໍ່ໄດ້ເຈຍຂາກັບ. ເຈົ້າເຮັດແນວໃດ? ຕອນນີ້ເຮົາກະມາຮອດບ້ານເນາະພີ່ນ້ອງເນາະ. ນີ້ ເຮົາຈະມາປັ້ນນີ້ກະພາໜຶ່ງເນາະ. ສ່ວນກະພາໜຶ່ງແມ່ນໃຫ້ແມ່ເຖົ້າອີກປັ້ນ. ກະພາທີ່ເມຍເຈຍນີ້ແມ່ນເຮົາປັ້ນຢູ່ນີ້ເນາະ. ແລ້ວກະພາອັນໜຶ່ງນີ້ແມ່ນໃຫ້ແມ່ເຖົ້າ ແມ່ເຖົ້າປັ້ນຢູ່ພຸ້ນເນາະພີ່ນ້ອງ. ຈັກໜ້ອຍເຮົາໄປເບິ່ງຢູ່ພຸ້ນ. ນີ້ແຫຼະ ບ່ອນເຮົາປັ້ນ ຫຼືວ່າຄັນອ້ອຍຂອງເຮົານີ້ ນີ້ ໃນຄລິບກ່ອນໆ ຂ້ອຍກໍໄດ້ຖ່າຍໃຫ້ທຸກຄົນເບິ່ງນີ້ ນີ້ ແມ້ແຕ່ຈັກໜ້ອຍທຸກຄົນເບິ່ງ ເມຍຈະປັ້ນ ກໍຄືອ້ອຍອັນນີ້ແມ່ນຜູ້ຍິງຈະປັ້ນນະພີ່ນ້ອງເນາະ. ຜູ້ຊາຍຈະບໍ່ໄດ້ເຮັດເນາະ ປັ້ນອັນນີ້ເນາະ. ຜູ້ຊາຍມີແຕ່ເຈາະໃຫ້ໄມ້ແບບນີ້ໃຫ້ຜູ້ຍິງປັ້ນ. ມີແຕ່ຈັກໜ້ອຍໄປເບິ່ງແມ່ເຖົ້າປັ້ນຢູ່ຫັ້ນອີກບ່ອນໜຶ່ງ ກະພາໜຶ່ງ ອັນນີ້ເມຍປັ້ນກະພາໜຶ່ງຢູ່ນີ້. ທາງລຸ່ມນີ້ແມ່ນເຮົາຈະເອົາສັງກະສີເນາະ ບ່ອນຮອງເກັບນ້ຳອ້ອຍ ຈະໂຕ່ງໄວ້ ເວລາເຮົາປັ້ນແຕ່ເທິງ ມັນຈະເກັບໄວ້ ແລ້ວມັນໄຫຼລົງຢູ່ລຸ່ມຫັ້ນເນາະ. ຢູ່ຫັ້ນນີ້ແມ່ນເຮົາຈະເອົາຊາມ ຫຼືວ່າກະຄຸອີ່ຫຍັງ ເຮົາຈະໂຕ່ງໄວ້ນ້ຳອ້ອຍ. ເດັກນ້ອຍມາເບິ່ງ ອັນນີ້ເມຍກຳລັງສ້ອມແປງ. ຄືຕອນນີ້ກະຂ້ອຍນີ້ເຈຍນ້ອງແພງໄປນຳນີ້ ຖ່າຍໄປນຳ ເພາະວ່າບໍ່ມີຜູ້ເບິ່ງນ້ອງແພງເນາະ. ຂ້ອຍຈະເຈຍນ້ອງແພງໄປນຳ ແລ້ວກະຖ່າຍເມຍປັ້ນອ້ອຍເນາະ ຄັນອ້ອຍ. ນີ້ ເຮົາຈະເອົາກະຄຸອັນນີ້ແຫຼະມາໂຕ່ງໄວ້ເນາະ. ລຽບຮ້ອຍແລ້ວ ເມຍແປງ ແຕ່ເຮົາຈະເລີ່ມປັ້ນເລີຍເນາະ ອ້ອຍຂອງເຮົາເນາະ. ມັນຈະມີຊາຍເຮົາຢັນເຮົາຢຽບເນາະ ທາງລຸ່ມຫັ້ນເນາະ ຊາຍ. ນີ້ ເຮົາຈະຢຽບແບບນີ້ ແລ້ວກະຫງາຍເຈົ້າ. ນີ້ ແລ້ວກະຍັດອ້ອຍເລີຍ ເຮົາປັ້ນ. ຄົນເບິ່ງນ້ຳອ້ອຍມັນຈະຍ້ອຍລົງລຸ່ມເລີຍ ໄຫຼລົງລຸ່ມ. ນີ້ ເຮົາຈະປັ້ນແບບນີ້ເລື້ອຍໆເລີຍເນາະ ຈົນກວ່າມັນຊິເບິດອ້ອຍຂອງເຮົາເນາະ. ເອົາມຸງນີ້ມາຕອງໄວ້ ຕອງຂີ້ຝຸ່ນເນາະພີ່ນ້ອງເນາະ. ນ້ຳມັນຈະໄຫຼລົງແຕ່ເທິງເລີຍນະ. ວັນນີ້ເຮົາຕອງໄວ້. ອັນນີ້ແມ່ນຂອງແມ່ເຖົ້າອີກນີ້ ຂອງແມ່ເຖົ້ານີ້ກະຍັງໜ້ອຍໜຶ່ງ ຍັງບໍ່ຫຼາຍ. ເກຣຍົງເນີ ດອກແຕ່ກາກົວໃນຣັນ. ແມ່ເຖົ້າກໍເອົາອັນນີ້ແຫຼະມາຕອງໃສ່ເນາະ. ກັນຝຸ່ນເນາະ. ນີ້ຫຼັງຈາກເຮົາປັ້ນລຽບຮ້ອຍຈັກໜ້ອຍນີ້ ເຮົາກໍເອົາມາຕົ້ມ ຕົ້ມຈົນມັນຊິແລ້ວໆເນາະ ນ້ຳຊິໜຽວໆເນາະ ນ້ຳມັນ ແລ້ວຈຶ່ງເອົາມາປະສົມກັບຢາສູບ. ຂອງເມຍນີ້ຍັງຫຼາຍນີ້ ຂອງແມ່ເຖົ້າເມື່ອກີ້ກະຫຼຸດກວ່ານີ້ອີກນະ ບໍ່ຫຼາຍຂອງແມ່ເຖົ້າ ໜ້າຈະປະມານ 3 ໂມງປາຍນີ້ໜ້າຈະເບິດແລ້ວ. ເຮົາປັ້ນ ເຮົາຢຽບນີ້ ຖ້າວ່າເບິດນີ້ແມ່ເຖົ້າກໍເອົາມາຢູ່ນີ້ແຫຼະ ຊິມາຕົ້ມຢູ່ນີ້ແຫຼະຈັກໜ້ອຍເນາະ. ມາຕົ້ມນ້ຳ ຕົ້ມບ່ອນດຽວເລີຍ. ຕອນນີ້ກະໃຊ້ເວລານານແລ້ວ ຈົນກວ່າຊິໄດ້ສ່ຳນີ້ເນາະ. ໂອ້ ລົມແຮງພີ່ນ້ອງເອີຍ. ອັນນີ້ແມ່ນຟືນ ຟືນທີ່ເຮົາຊິຕົ້ມອ້ອຍຂອງເຮົາ. ຕອນນີ້ກະລຽບຮ້ອຍນີ້ ເມຍຈະເທ ສ່ວນໃນແອ່ງຫັ້ນ ໂຕແລ້ວຫັ້ນແມ່ນຂອງແມ່ເຖົ້າ ນີ້ແມ່ນຂອງເມຍອີກ ປັ້ນນີ້ມາເທບ່ອນດຽວເລີຍ ຊິຕົ້ມບ່ອນດຽວແຫຼະ. ເຮົາຈະເອົາຟືນມາຍັດເລີຍໃສ່ກອງ. ນີ້ ເຮົາຈະຕົ້ມເລີຍນີ້ ຈົນຮອດຄ່ຳພຸ້ນແຫຼະ. ນີ້ແມ່ເຖົ້າອີກມາປັ້ນ ຍັງໜ້ອຍໜຶ່ງ ຂອງເມຍປັ້ນເມື່ອກີ້ຍັງບໍ່ແລ້ວ ແມ່ເຖົ້າອີກມາປັ້ນຕໍ່. ອນນີ້ກະຜ່ານໄປຫຼາຍນາທີແລ້ວ ອັນນີ້ກະບົກສ່ຳນີ້ແຫຼະ ເມື່ອກີ້ນີ້ສ່ຳນີ້ເຕັມນ້ຳ ນີ້ກະບົກລົງອີກ ຈົນກວ່ານ້ຳອັນນີ້ມັນຊິໜຽວໆ ສີເຫຼືອງໆເນາະ. ຕອນນີ້ກະລຽບຮ້ອຍ ແມ່ປົງໄວ້ແລ້ວເນາະ ບໍ່ໄດ້ຖ່າຍຊ່ວງຟົດເມື່ອກີ້ແຫຼະ. ນີ້ແຫຼະພີ່ນ້ອງເນາະ ນ້ຳມັນຊິໜຽວໆ ພີ່ນ້ອງເນາະ ນີ້. ນ້ຳເມື່ອກີ້ນີ້ຢາກເຕັມອັນນີ້ເນາະ ນີ້ເຫຼືອໜ້ອຍໜຶ່ງ ເຮົາຊິເທໃສ່ໝໍ້ເລີຍເນາະ.